ມາຕໍ່ທີ່ບັນຍາກາດງານວາງສະແດງສິລະປະສາກົນສາມຫຼ່ຽມຄຳສັນຕິພາບຄັ້ງທີ 3 ເນື່ອງໃນໂອກາດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ເຊິ່ງຈັດຂຶ້ນວັນທີ 30 ມັງກອນຜ່ານມາ. ງານວາງສະແດງສິລະປະສາກົນສາມຫຼ່ຽມຄຳເພື່ອສັນຕິພາບຄັ້ງທີ 3 ເນື່ອງໃນໂອກາດເປີດງານເທດສະການດອກງິ້ວບານຄັ້ງທີ 23 ປະຈຳປີ 2026 ໄດ້ຈັດຂຶ້ນໃນທ້າຍອາທິດຜ່ານມານີ້, ເຊິ່ງໄດ້ນຳເອົາຮູບແຕ້ມທີ່ສະແດງໃຫ້ເຫັນເຖິງການຊຸກຍູ້ສັນຕິພາບຂອງໂລກ, ຄວາມອຸດົມສົມບູນຂອງທຳມະຊາດ ແລະ ຄວາມສີວິໄລດ້ານວັດທະນະທຳຂອງມວນມະນຸດໂລກຈຳນວນຫຼວງຫຼາຍ ວາງສະແດງຢູ່ຫ້ອງ MF ໂຮງແຮມດາວດອກງິ້ວຄຳ ເຂດເສດຖະກິດພິເສດສາມຫຼ່ຽມຄຳ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ, ໂດຍມີທ່ານ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ພ້ອມດ້ວຍບັນດາການນຳສູນກາງ, ການນຳຂອງແຂວງ, ຫົວໜ້າ, ຮອງຫົວໜ້າອົງການບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ, ຮອງປະທານສະພາບໍລິຫານເຂດ, ແຂກຖືກເຊີນຝ່າຍລາວ, ຝ່າຍຈີນ ແລະ ສື່ມວນຊົນເຂົ້າຮ່ວມ. ງານວາງສະແດງສິລະປະສາກົນສາມຫຼ່ຽມຄຳສັນຕິພາບ ຈັດເປັນຄັ້ງທີ 3 ຕໍ່ເນື່ອງຈາກປີຜ່ານມາ, ເຊິ່ງໄດ້ສ້າງເວທີໃຫ້ນັກສິລະປະສະແດງເຖິງຄວາມສາມາດ ແລະ ແລກປ່ຽນຄວາມຄິດເຫັນ, ພ້ອມທັງເປີດໂອກາດໃຫ້ຜູ້ຊົມເຂົ້າເຖິງຄວາມໝາຍຄວາມສຳຄັນຂອງບັນດາຮູບພາບສິລະປະທີ່ຫຼາກຫຼາຍ ເພື່ອກ້າວໄປທາງໜ້າ ແລະ ກ້າວສູ່ໂລກທີ່ພະຍາຍາມປະຕິບັດພາລະກິດສັນຕິພາບ ເພື່ອເຜີຍແຜ່ສັນຕິພາບ, ຄຳໝັ້ນສັນຍາ ແລະ ກຳລັງແຮງຂອງເຂດເສດຖະກິດພິເສດສາມຫຼ່ຽມຄຳ. ສິລະປະເປັນພາກສ່ວນໜຶ່ງທີ່ສຳຄັນຂອງວັດທະນະທຳນານາຊາດ ທີ່ສະເໝີຕົ້ນສະເໝີປາຍ, ຖ່າຍທອດພາລະກິດຄວາມຈິງ, ຄວາມດີ ແລະ ຄວາມງົດງາມຂອງເຂດເສດຖະກິດພິເສດສາມຫຼ່ຽມຄຳ ສາທາລະນະລັດປະຊາທິປະໄຕປະຊາຊົນລາວ. ຫວັງວ່າຈະສາມາດສົ່ງເສີມຄຸນຄ່າ ແລະ ຄວາມສຳຄັນຂອງສັນຕິພາບຜ່ານສິລະປະ, ເນື່ອງຈາກສັນຕິພາບແມ່ນຊັບສົມບັດອັນລ້ຳຄ່າທີ່ສຸດຂອງສັງຄົມມະນຸດ ແລະ ເປັນພື້ນຖານຫຼັກຂອງການຢູ່ຮ່ວມກັນຢ່າງກົມກຽວ. ນອກນີ້, ສັນຕິພາບຍັງແມ່ນຄວາມອົບອຸ່ນ ແລະ ຄວາມສຳຄັນປຽບສະເໝືອນແສງຕາເວັນ ທີ່ເປັນແຫຼ່ງການເຕີບໃຫຍ່ຂອງທຸກຊີວິດ ແລະ ຂໍໃຫ້ຄວາມຮັກ, ຄວາມອົບອຸ່ນເຕັມໄປທົ່ວທຸກມຸມໂລກ.